ເນາະ. ກໍບໍ່ໄດ້ມອບແຫຼະ ເພາະວ່າມັນມອບບໍ່ໄດ້ເດ້. ໂອ້ ເພາະວ່າມັນຍັງບໍ່ໄດ້ເຮັດຫຍັງເລີຍນະ. ໂອ້ ແຕ່ວ່າກໍຈັກຊິເຮັດຈັ່ງໃດ. ບໍ່ເຮັດຈັ່ງໃດແລ້ວ ມີແຕ່ປະໃຫ້ເພິ່ນຢູ່. ກໍຊິປະໃຫ້ເພິ່ນຢູ່ນັ້ນແຫຼະ. ໂດຍ ເຮົາກໍ ເພາະວ່າມັນກໍມີຄຳຄຳໜຶ່ງເດ້ ທີ່ຜູ້ຂ້າເວົ້າໄວ້ຕອນບ່າວຕຽງເຂົ້າໄປຊ່ອຍທີແລກ. ໂອ້ ຖ້າວ່າມີການຊ່ວຍເຫຼືອຂຶ້ນມານີ້ ອາດເຈົ້າຄິດວ່າເຈົ້າຊິເຮັດຈັ່ງໃດ ວ່າຊັ້ນ. ມີການຄ້ຳການຂາຍບໍ່ ເພິ່ນຖາມ. ຜູ້ຂ້າເວົ້າໄວ້ວ່າບໍ່ມີການຄ້ຳການຂາຍດິນຕອນນີ້ນະ. ໂອ້ ໃຫ້ຢູ່ໄປຊົ່ວລູກຊົ່ວຫຼານ. ໂດຍ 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 ເພາະວ່າຜູ້ຂ້າຍັງຍຶດຄຳນີ້ໄວ້ຄືເກົ່ານະ. ໂອ້ ຄັນວ່ານອກເສຍແຕ່ວ່າ ຜູ້ໃຫຍ່ເພິ່ນວ່າ ຜູ້ທີ່ເພິ່ນຊ່ອຍຊື້ຫັ້ນນະ ເພິ່ນຕໍ່ສາຍຕົງມາຫາບ່າວຕຽງ ວ່າ ບ່າວຕຽງເອີຍ ໃຫ້ໄປເຄຍໃຫ້ບ່າວອາດຊະເດີ ຈັ່ງຊີ້ ທີ່ຈະໄດ້ກໍເຮັດ ອັນນັ້ນຄ່ອຍວ່າກັນໃໝ່. ໂອ້ ເພາະວ່າມັນກໍມີກໍລະນີແບບນີ້ຢູ່ເດ້ ກໍລະນີແບບວ່າຊິມີບັນຫາແບບນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ໃຈດີທີ່ເຄີຍ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍ ໂດຍ ກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ປະຫວັດກະນອນພັກຜ່ອນ ຫຼັງຈາກທີ່ມາແຕ່ໄປຖ່າຍເຮືອນນ້ອງແຕ້ພີ່ນ້ອງ ໄປເບິ່ງອັນຊ່າງເຮັດເສົາເນາະ ກະມານອນເລື່ອນເຫັນຄລິບຄລິບໜຶ່ງພີ່ນ້ອງ ຄລິບເກົ່າແລ້ວລະ ເປັນເຄສເກົ່າເນາະ ແຕ່ວ່າເຂົາເຈົ້າມາຖ່າຍໃໝ່ພີ່ນ້ອງ ເອົາລົງໃໝ່. ປັດຈຸບັນນີ້ຄືວ່າເບິ່ງໃນຄລິບນະເນາະພີ່ນ້ອງ ຄລິບອ້າຍອາດພີ່ນ້ອງເອີຍເນາະ ເຮົາກະນອນເບິ່ງໆໄປ ແຕ່ວ່າ ສາທຸພີ່ນ້ອງເອີຍ ບ່າວວັດກະເຄີຍເຫັນມາຫຼາຍເຄສແລ້ວລະເນາະ ວ່າເກີດເລື່ອງເກີດລາວໃຫຍ່ໂຕມະໂຫລານ ເຖິງຂັ້ນໄດ້ຄ້ຳໄດ້ຂາຍຫັ້ນນະເນາະ. ບ່າວວັດກະ ໂອ້ຍ ເຫງົາເລີຍ ເຫັນແບບນີ້ເນາະ. ຖ້າເກີດວ່າພີ່ນ້ອງເອີຍເນາະ ບ່າວວັດຊິຂໍອະນຸຍາດເວົ້າແດ່ໜ້ອຍໜຶ່ງເນາະ. ຂໍໂທດ ເວົ້າແບບນີ້ ເທົ່າທີ່ບ່າວວັດເບິ່ງນີ້ ອ້າຍອາດລາວກະຢູ່ມີຄວາມສຸກດີຢູ່ຄູ່ມື້ນີ້ເນາະ ແບບວ່າຂາວສະອາດ ແບບບໍ່ລຳບາກໃຈປານໃດເນາະ. ແລ້ວຍາຍບົວຄຳ ຫຼືແມ່ປ້າບົວຄຳ ຖ້າໃຜໄດ້ໄປເບິ່ງໄປເຫັນແລ້ວ ບ່ອນຢູ່ບ່ອນເຊົາລາວນີ້ ລາວລ້ຽງໄກ່ລ້ຽງກາພີ່ນ້ອງເອີຍ. ຖ້າເກີດວ່າເກີດເຫດໄມ່ຄາດຄິດຂຶ້ນມາ ເຖິງຂັ້ນໄປຄ້ຳໄປຂາຍ ໄປເຮັດເຮືອນເຮັດຊານບ່ອນໃໝ່ໃຫ້ອ້າຍອາດ ໄປຂາຍດິນຕົວນັ້ນ ບໍ່ໃຫ້ເອື້ອຍບົວຄຳຢູ່ໃນຫັ້ນ ບ່າວວັດກະຈັກຊິວ່າແນວໃດລະພີ່ນ້ອງເອີຍ ອີ່ຕົນເອື້ອຍບົວຄຳຫັ້ນນະ. ເພາະວ່າບ່າວວັດກະເຄີຍເຂົ້າໄປຫາເອື້ອຍບົວຄຳຫັ້ນນະ ເພາະວ່າທາງເອື້ອຍບົວຄຳວ່າຢາກຢູ່ກໍມາຢູ່ນຳກັນ ເພິ່ນວ່າບໍ່ໄດ້ໃຫ້ຄ້ຳໃຫ້ຂາຍດອກນະ ເອື້ອຍບົວຄຳເວົ້ານະ. ພຽງແຕ່ເລື່ອງເພິ່ນຜິດເລວກັນ ເຮົາກໍບໍ່ເຂົ້າໃຈບັນຫາຂອງເພິ່ນນະເນາະ ເວົ້າພື້ນນະ. ເຮືອນກໍຜູ້ລະຫຼັງແລ້ວ ຄັນສົມມຸດວ່າອ້າຍອາດບໍ່ມີບ່ອນໄປ ບໍ່ມີບ່ອນນັ້ນ ກໍມາຢູ່ນຳກັນໄດ້ ແຕ່ວ່າຄືອ້າຍອາດເວົ້າແລ້ວ ລາວບໍ່ຢາກຟັງສຽງປາກສຽງເວົ້າເປັນຊັ້ນຈັ່ງຊີ້ ນັ້ນມັນກໍເປັນເຫດຜົນຂອງເພິ່ນເນາະ. ແຕ່ວ່າຖ້າເກີດວ່າມີການຄ້ຳການຂາຍດິນຕອນນີ້ອີກນີ້ ໂອ້ຍ ບ່າວວັດບໍ່ຢາກຄິດສະພາບເລີຍ ຈັກຊິອີ່ຕົນໃຜບາດນີ້. ຍາຍບົວຄຳ ຈັກລາວຊິຢູ່ຈັ່ງໃດ ອັນນັ້ນກໍໄດ້. ມີແຕ່ວ່າບ່າວວັດຢາກເຫັນດີໃຫ້ຄືນມາຢູ່ນຳກັນເທົ່ານັ້ນແຫຼະ ຄັນບໍ່ມີບ່ອນຢູ່. ຄັນຊິຄ້ຳຊິຂາຍໄປເຮັດບ່ອນໃຫ້ອ້າຍອາດບ່ອນອື່ນກະ ອັນນີ້ບ່າວວັດກະບໍ່ມີສິດຫ້າມ ບໍ່ມີສິດເວົ້າດອກ ແຕ່ວ່າມັນກະ ບ່າວວັດຊິເວົ້າແນວນີ້ເນາະ ມັນໄດ້ຊື້ແລ້ວ ສົມມຸດຂາຍແນວນີ້ກະ ເອື້ອຍບົວຄຳນີ້ຊິບໍ່ໄດ້ຢູ່ບາດນະ ເພາະວ່າທາງອ້າຍອາດກໍໄດ້ຢູ່ສະບາຍຢູ່ແລ້ວຄູ່ມື້ນີ້ຫັ້ນນະ ບໍ່ໄດ້ເດືອດຮ້ອນຫຍັງແລ້ວ ຢາກຢູ່ກໍຄືກັບຄືນມາຢູ່ໄດ້ຫັ້ນນະ ຄືເກົ່າເນາະ. ສ່ວນຄວາມຄິດສ່ວນຕົວບ່າວວັດນີ້ ເກັບໄວ້ເປັນມູນມໍລະດົກສອງຄົນເພິ່ນແຫຼະ ອ້າຍອາດກັບຍາຍບົວຄຳເທົ່ານັ້ນແຫຼະ. ຊົ່ວລູກຊົ່ວຫຼານ ຄືອ້າຍອາດເພິ່ນເວົ້າແລ້ວເນາະ. ເອົາ ພີ່ນ້ອງ ເພື່ອບໍ່ເປັນການເສຍເວລາ ພີ່ນ້ອງເອີຍ ໄປເບິ່ງໄປຊົມໄປຟັງນຳກັນເລີຍ ຄລິບທີ່ບ່າວບອດເວົ້າເຖິງນີ້ ບ່າວບອດກໍນອນເບິ່ງແລ້ວທີນີ້ເນາະ. ໄປ ໄປເບິ່ງເລີຍ. ພຸ້ນກໍວ່າມີບ້ານມີຊ່ອງເປັນຂອງລຸງອາດເບິດບໍ່? ມັນກໍຄືວ່າເພິ່ນຊ່ວຍເຫຼືອກໍຂໍໃນນາມທີ່ວ່າສອງຄົນຫັ້ນນະ ຊິວ່າເປັນຂອງຜູ້ຂ້າຜູ້ດຽວກໍບໍ່ແມ່ນນະ. ໂອ້ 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 ຄືວ່າຈັ່ງຊັ້ນແຫຼະ ຜູ້ໃດແດ່ ຊື່ໃຜແດ່? ກໍນາງບົວຄຳຫັ້ນເດ. ໂອ້ ເປັນຊື່ກັນສອງຄົນເລີຍ? ບໍ່ ເປັນຊື່ໃນໃບຕາດິນນະ ເປັນຊື່ຜູ້ຂ້າຜູ້ດຽວ. ອໍ ແຕ່ວ່າໃນນາມທີ່ວ່າເຮົາຂໍຄວາມຊ່ວຍເຫຼືອ ຂໍສອງຄົນ. ໂອ້ ຍາມໃດເຮົາໄປຂໍຄວາມຊ່ວຍເຫຼືອກໍມີຊື່ເອື້ອຍນຳ ຊື່ອ້າຍນຳ. ໂດຍ. ແຕ່ວ່າໃບຕາດິນນະເປັນຊື່ຂອງລຸງອາດ ອ້າຍອາດເບິດ. ໂອ້ ເຮັດຈັ່ງໃດ ເປັນຈັ່ງໃດຄືໄດ້ອອກຈາກນັ້ນ? ຢູ່ກັນໄປແລ້ວມັນກໍບໍ່ຖືກບໍ່ຕ້ອງກັນນີ້ແຫຼະ. ກໍຄືອັນນ່າ FC ຜູ້ໃຫຍ່ທຸກທ່ານເຫັນຫັ້ນແຫຼະ ມັນເປັນແບບນັ້ນແຫຼະ ກັບຜູ້ຂ້າກໍຢ່າເວົ້າຄືນຫຼັງຫັ້ນແຫຼະ ເນາະ. ເວົ້າຄືນຫຼັງມັນກໍຊິເປັນເລື່ອງເປັນລາວຊື່ໆ. ບໍ່ຢາກເວົ້າຄືນຫຼັງ. ໂດຍ ກໍເປັນຕາມທີ່ຜູ້ຂ້າຊີ້ແຈງຜ່ານມາ. ໂດຍ ຂໍໃຫ້ພີ່ນ້ອງເຫັນກັນນະເນາະ ຕາມໃຫ້ພີ່ນ້ອງເຫັນ ໂດຍ ຕິດຕາມກັນມານັ້ນແຫຼະ ເລື່ອງລາວກໍເປັນຈັ່ງຊັ້ນ ເພິ່ນກໍບໍ່ຢາກເວົ້າເລື່ອງເກົ່າ ເຫັນແລ້ວກໍ ຄັນເວົ້າເລື່ອງເກົ່າມັນກໍບໍ່ຈົບຈັກເທື່ອ. ເວົ້າແລ້ວກໍບໍ່ຈົບຈັກເທື່ອ. ໃຫ້ FC ໃຫ້ຜູ້ໃຫຍ່ຕັດສິນກັນເອົາເອງ. ໂດຍ ເບິ່ງເອົາເອງນະ. ແຕ່ວ່າຂ້ອຍກະເຫັນແມ່ຜູ້ໜຶ່ງຢູ່ຕະຫຼາດນີ້ແຫຼະ ເພິ່ນກະແນະນຳມາ ເພິ່ນແນະນຳວ່າມາຖ່າຍແດ່ເດີ ເພາະວ່າລຸງອາດເພິ່ນກະເຄີຍຖືກຊ່ອຍເຫຼືອມາ ກະຍ້ອນມີບັນຫາກັນນີ້ແຫຼະ ເພິ່ນກະໄດ້ ກະນັ້ນແຫຼະ ຂ້າຖືວ່າບໍ່ຢາກເວົ້າ ຄັນເວົ້າຈັ່ງນັ້ນ ເນາະ ມັນກະຊິເປັນເລື່ອງ ເພິ່ນຮຽກວ່າເວົ້າຈັ່ງໃດກໍ ເລົ່າຄວາມເກົ່າຜິດກັນ ເພິ່ນເວົ້າຫັ້ນນະ. ເລົ່າຄວາມເກົ່າມັນຊິຜິດກັນ. ໂດຍ ເລື່ອງມັນແລ້ວໄປກໍມັນແລ້ວໄປຊະ. ເພິ່ນກໍເລີຍຢາກໃຫ້ມາຊ່ອຍ ຜູ້ໃຫຍ່ເພິ່ນຕັດສິນເອົາເອງ ເພິ່ນເນາະ ເອງຫັ້ນນະ. ໂດຍ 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 ເຂົ້າໃຈ. ເຮົາກໍເຫັນຄລິບເຈົ້າຢູ່ ເຮົາມາເບິ່ງຄລິບເຈົ້າສອງສາມມື້ຫຼັງ ວ່າເຫັນ ເພາະວ່າແມ່ເພິ່ນຢາກໃຫ້ມາຖ່າຍແຫຼະ ເຮົາກໍເລີຍໄປກົດ ໄປຄົ້ນຫາໃນຢູທູບ ຜູ້ໃດວ່າລຸງອາດ ກໍເລີຍໄປເບິ່ງ ໂອ້ ວ່າຖືວ່າຮ້າຍແຮງອີ່ຫຼີພີ່ນ້ອງ ຄຳເວົ້າຄຳຈາເນາະ ຖືວ່າແບບ ໂອ້ ເຮົາຟັງ ຂະໜາດເຮົາເປັນຜູ້ບໍ່ແມ່ນຍາດ ເຮົາແຄ່ຟັງແຄ່ເຫັນຄຳເວົ້າຂອງເພິ່ນນະ ປາດໂທ້ ສ່ຳວ່າແບບຕາຍແບບບໍ່ຝັງສົບກັນເລີຍເນາະ. ໂດຍ ໂອ້ຍວ່າ ກໍຜູ້ຂ້າກໍຈົນສະພັດສະພອຍໄປຫັ້ນແຫຼະ ກໍຄືວ່າ ທີແລກກໍໄດ້ຮັບຄວາມຊ່ວຍເຫຼືອກໍດີໃຈແລ້ວເນາະ. ໂດຍ ເປັນນ້ຳຕາຫຼັ່ງນ້ຳຕາໄຫຼພຸ້ນແຫຼະ. ພໍມາບັນຫາໃນຄອບຄົວມັນເກີດ ບັດນີ້ມັນກໍຢູ່ບໍ່ໄດ້ ມັນກໍໄປ. ແມ່ນ ຢູ່ໄປກໍບໍ່ສະບາຍອົກສະບາຍໃຈເນາະ. ໂດຍ. ແທ້ພີ່ນ້ອງ ນີ້ແຫຼະບັນຫາທຸກໝ່ອງທີ່ມັນມັກເກີດ ມັນຈະມີບັນຫາແບບນີ້ແຫຼະພີ່ນ້ອງ. ແມ່ນ. ບໍ່ວ່າແຕ່ລຸງອາດ ອ້າຍອາດດອກ ໝ່ອງອື່ນກໍເປັນຄືກັນແບບນີ້ສ່ວນຫຼາຍ ຄັນມາຢູ່ຮ່ວມກັນແລ້ວມັນຊິເປັນໂລດ. ໂດຍ. ນັ້ນແຫຼະ ເພິ່ນຈະວ່າຄັນເຮັດຫຍັງກໍໃຫ້ມີລາຍລັກອັກສອນຄັກແນ່ ຂະໜາດມີລາຍລັກອັກສອນກໍ ຫ້ວຍ ບາງເທື່ອເນາະ. ໂດຍ. ເຮົາກໍຍັງແພ້ ດ້ວຍທີ່ເບິ່ງລຸງອາດເພິ່ນກໍເປັນຄົນບໍ່ສູ້ຄົນໄປພີ່ນ້ອງ ເປັນຄົນບໍ່ສູ້ຄົນ. ຜູ້ຂ້າຈະເປັນຄົນທີ່ແບບວ່າບໍ່ຢາກເວົ້າລຳໄລນະ. ເມື່ອທີ່ວ່າເຮົາຄິດວ່າເຮົາໄປໄດ້ແລ້ວ ເຮົາກໍໄປຊະ ເຮົາມີໝ່ອງເພິ່ງພິງກໍໄປຫາ. ໂດຍ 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 ໂດຍ. ໄປ ລູກຫຼານກໍຄືຊິບໍ່ຖິ້ມດອກວ່າ. ໂດຍ ເນາະ ໂທຫາລູກຫາຫຼານ ກໍລູກຫຼານກໍວ່າ ມາໂລດນະບ່າວເອີຍ ວ່າຊັ້ນ. ມີຫຍັງກໍມາກິນນຳກັນນີ້ແຫຼະ ທຸກຍາກກໍມາຢູ່ນຳກັນນີ້ແຫຼະ. ໂດຍ ໂດຍ. ແຕ່ໃດແຕ່ໃດເຈົ້າກໍມາເພິ່ງແຕ່ເຮົາຢູ່ແລ້ວ ລູກຫຼານວ່າ. ໂດຍ ດີເນາະ ລູກຫຼານເພິ່ນ. ລູກຫຼານກໍບໍ່ໄດ້ຖິ້ມບໍ່ໄດ້ປະ. ໂອ້ ເບິດລຸ້ນພໍ່ເພິ່ນ ເບິດລຸ້ນພໍ່ກໍຍັງ ລູກຫຼານກໍຍັງເບິ່ງນະບ່າວຄືເກົ່າ. ໂດຍ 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 ໂດຍ. ໂອ້ ກໍດີໃຈມາກ ກໍແບບວ່າ ເຖິງວ່າຊິຂາດອົດຂາດອີ່ມກໍຢ່ານະ. ໂດຍ. ຂໍແຕ່ວ່າເຮົາຢູ່ແລ້ວເຮົາສະບາຍໃຈ ເຮົາກໍຢູ່ໄປ. ໂດຍ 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 ໂດຍ. ມັນອົດມັນອີ່ມຢ່າມັນ ຄອຍຫາກິນໄປ. ໂດຍ. ມີເທົ່າໃດກໍກິນ. ນອນຫຼັບສະບາຍ ກິນເຂົ້າແຊບກໍພໍເນາະ. ໂດຍ ບໍ່ໄດ້ຄິດວ່າມາແລ້ວໃຫ້ມັນເຫຼືອປູເສື່ອ ປູເສື່ອຮອງຮັບ ຊິບໍ່ແມ່ນວ່າຊັ້ນ. ອົດອີ່ມກໍຢ່າມັນນະ. ຂໍແຕ່ວ່າມັນສະບາຍໃຈແລ້ວ ຜູ້ຂ້າກໍຢູ່ໄດ້ແລ້ວ. ໂດຍ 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 ນະ ອັນນີ້ຄືເຮືອນຂອງຫຼານເລີຍບໍ່? ເຮືອນຂອງເອື້ອຍ. ໂອ້ ເຮືອນຂອງເອື້ອຍ. ແມ່ເຂົານັ້ນເປັນເອື້ອຍ. ໂອ້ ເປັນລູກປ້າລູກລຸງ. ແມ່ຂອງເຂົານະເປັນເອື້ອຍຂອງນີ້ແຫຼະ. ເພິ່ນກໍເລີຍມາເພິ່ງມາອາໄສນຳເຂົາ ແຕ່ວ່າເຂົາກໍ ໂອ້ຍ ໃຈດີ ບ້ານຫຼັງບັກໃຫຍ່ໄປພີ່ນ້ອງ. ກໍໄດ້ນອນໃນຫ້ອງຄັກແນ່ໄດ໋ເນາະ. ໂດຍ. ດີ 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 ຖືວ່າກໍຫຼັງນັ້ນທີ່ເພິ່ນໃຫ້ມານີ້ກໍສ່ຳວ່າມອບໃຫ້ເອື້ອຍຊະເນາະ ກໍສ່ຳວ່າຈັ່ງຊັ້ນເນາະ. ກໍບໍ່ໄດ້ມອບແຫຼະ ເພາະວ່າມັນມອບບໍ່ໄດ້ເດ້. ໂອ້ ເພາະວ່າມັນຍັງບໍ່ໄດ້ເຮັດຫຍັງເລີຍນະ. ໂອ້ ແຕ່ວ່າກໍຈັກຊິເຮັດຈັ່ງໃດ. ບໍ່ເຮັດຈັ່ງໃດແລ້ວ ມີແຕ່ປະໃຫ້ເພິ່ນຢູ່. ກໍຊິປະໃຫ້ເພິ່ນຢູ່ນັ້ນແຫຼະ. ໂດຍ ເຮົາກໍ ເພາະວ່າມັນກໍມີຄຳໜຶ່ງເດ້ ທີ່ຜູ້ຂ້າເວົ້າໄວ້ຕອນບ່າວຕຽງເຂົາໄປຊ່ອຍທີແລກ. ໂອ້ ຖ້າວ່າມີການຊ່ວຍເຫຼືອຂຶ້ນມານີ້ ວ່າອາດເຈົ້າຄິດວ່າເຈົ້າຊິເຮັດຈັ່ງໃດ ວ່າຊັ້ນ. ມີການຄ້ຳການຂາຍບໍ່ ເພິ່ນຖາມ. ຜູ້ຂ້າເວົ້າໄວ້ວ່າບໍ່ມີການຄ້ຳການຂາຍດິນຕອນນີ້ນະ. ໂອ້ ໃຫ້ຢູ່ໄປຊົ່ວລູກຊົ່ວຫຼານ. ໂດຍ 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 ເພາະວ່າຜູ້ຂ້າຍັງຍຶດຄຳນີ້ໄວ້ຄືເກົ່ານະ. ໂອ້ ຄັນວ່ານອກເສຍແຕ່ວ່າຜູ້ໃຫຍ່ເພິ່ນວ່າ ຜູ້ທີ່ເພິ່ນຊ່ອຍຊື້ຫັ້ນນະ ເພິ່ນຕໍ່ສາຍຕົງມາຫາບ່າວຕຽງ ວ່າບ່າວຕຽງເອີຍ ໃຫ້ໄປເຄຍໃຫ້ບ່າວອາດຊະເດີ ຈັ່ງຊີ້ ຊິໄດ້ກໍເຮັດ ອັນຄ່ອຍວ່າກັນໃໝ່. ໂອ້ ເພາະວ່າມັນກໍມີກໍລະນີແບບນີ້ຢູ່ເດ້ ກໍລະນີແບບວ່າຊິມີບັນຫາແບບນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ໃຈດີທີ່ເຄີຍຊ່ອຍເນາະ ເພິ່ນຕໍ່ຕົງໂລດໄດ໋ ຕໍ່ສາຍຕົງລະ ຂາຍເສຍໝ່ອງນັ້ນ ຂາຍໝ່ອງນັ້ນ ໄປຊື້ໝ່ອງອື່ນ. ໂດຍ. ທີ່ໝ່ອງໃດກໍໄດ້ທີ່ວ່າສະບາຍໃຈເຮົາຫັ້ນນະ. ແຕ່ຜູ້ໃຫຍ່ເພິ່ນຊິເຮັດ. ອັນນີ້ກໍເຄີຍມີກໍລະນີ ຜູ້ຂ້າບໍ່ມີສິດ ເພາະວ່າຜູ້ໃຫຍ່ເພິ່ນຊ່ອຍມາແລ້ວ ເຮົາກໍຢາກໃຫ້ມັນເປັນ ເວົ້າງ່າຍໆຄືວ່າໃຫ້ມັນເປັນທີ່ພັກພິງຕໍ່ໄປຕໍ່ລູກຫຼານນະ. ໂດຍ. ໄດ້ມາໂດຍກຸສົນບຸນ ຜົນບຸນແມ່ນບໍ່? ໂດຍ ໂດຍ ແມ່ນໆ. ແລ້ວເຮົາກໍບໍ່ຢາກຄ້ຳບໍ່ຢາກຂາຍ ເພາະເຮົາກໍບໍ່ມີຫັ້ນນະ. ໂດຍ. ເພື່ອຊິໄດ້ມາກໍ ໂອ້ ມັນທຳມະດາ. ໂດຍ ໂດຍ. ແລະຄົນທັງໂລກນີ້ບໍ່ແມ່ນວ່າຊິມີແຕ່ເຮົາຜູ້ດຽວຫັ້ນນະ. ໜ້ອຍຄົນເດ້. ແມ່ນ ໄດ້ຈາກຄວາມຊ່ວຍເຫຼືອນີ້. ແມ່ນໆ. ໃນເມື່ອເຮົາໄດ້ມາແລ້ວ ເຮົາກໍຢາກໃຫ້ມັນເປັນຊັບສົມບັດຂອງເຮົາຕໍ່ໆໄປ. ເປັນຊັບສົມບັດລຸ້ນລູກລຸ້ນຫຼານ. ໂດຍ. ເນາະ. ໂດຍ. ເຖິງເພິ່ນບໍ່ມີອັນນັ້ນ ກໍໃຫ້ລຸ້ນລູກລຸ້ນຫຼານເຂົາໄດ້ໃຊ້. ໂດຍ. ອັນນີ້ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍເຫຼືອ. ແລ້ວແຕ່ຈຸດປະສົງເພິ່ນນະ. ແລ້ວແຕ່ຈຸດປະສົງ ເພິ່ນ. ຄັນເພິ່ນຄິດວ່າຜູ້ຂ້າຄິດຖືກແລ້ວກໍເພິ່ນວ່າ ລາວ ແລ້ວແຕ່ລາວ. ໂດຍ. ຜູ້ໃຫຍ່ເພິ່ນວ່າ ໃນເມື່ອມັນເປັນແບບນີ້ກໍເຮັດແບບນີ້ຊະ ກໍແລ້ວແຕ່ເພິ່ນ. ໂດຍ. ຖ້າຄິດວ່າ ເອົ້າ ຈັ່ງໃດກໍໄດ້ຊ່ອຍລຸງອາດ ແຕ່ວ່າຍັງບໍ່ຄັກບໍ່ແນ່ ກໍແລ້ວແຕ່ພໍ່ແມ່ພີ່ນ້ອງຕັດສິນເອົາວ່າ ຂາຍທີ່ໂຕນັ້ນໄປຊື້ໝ່ອງໃໝ່ ສ້າງເຮືອນໃໝ່ໃຫ້ເພິ່ນ ອັນນີ້ກໍເປັນໄປໄດ້ຄືກັນ ເຮັດໄດ້ຄືກັນ. ໂດຍ. ເພາະວ່າກໍເຫັນເຄສຫຼາຍເຄສກໍເປັນຈັ່ງຊັ້ນໄປພີ່ນ້ອງ ມັນຊິມັກມີບັນຫາ ແຕ່ວ່າຢ່າງແນ່ນອນຕາມເບິ່ງນີ້ກໍ ລຸງອາດກໍເປັນຄົນບໍ່ສູ້ຄົນຢູ່ແລ້ວໄປພີ່ນ້ອງ ເພິ່ນກໍບໍ່ມັກ ບໍ່ແມ່ນວ່າບໍ່ສູ້ຄົນດອກ ມັນເບົາ ຄືວ່າຜູ້ຂ້າບໍ່ຢາກມີເລື່ອງມີຫຍັງຫັ້ນນະ. ບໍ່ຢາກມີເລື່ອງຫັ້ນແຫຼະເນາະ. ພີ່ນ້ອງກັນ ພໍສ່ຳນີ້ຫັ້ນນະເນາະ. ໂດຍ. ເກີດມາຮ່ວມຊາດດຽວກັນ ຊາດດຽວນີ້ແຫຼະມາຮ່ວມກັນ ຊາດຕໍ່ໄປຈະເຫັນກັນບໍ່ ບໍ່ນະ. ໂດຍ. ກໍເລີຍວ່າ ໃນເມື່ອເປັນພີ່ນ້ອງກໍໃຫ້ເປັນພີ່ນ້ອງທີ່ປະເສີດຊະ. ໂດຍ. ເຖິງວ່າເພິ່ນຊິມອງເຮົາໃນແງ່ໃດກໍຢ່າ ເຮົາຄິດວ່າເຮົາມອງໃນເພິ່ນວ່າເປັນພີ່ນ້ອງທີ່ວ່າປະເສີດ ທີ່ວ່າດີຕໍ່ກັນຊະ. ບໍ່ຢາກໃຫ້ມີບັນຫາຕໍ່ກັນ ເຫັນບໍ່ ທີ່ວ່າຫຼີກໄດ້ກໍຫຼີກໄປຫັ້ນນະ. ໂດຍ. ຜູ້ຂ້າກໍຊີວິດຄົນດຽວເນາະ. ແຕ່ໄປພີ່ນ້ອງເນາະ ຈັກຊິຖາມເລື່ອງໃດບາດ ໄປພີ່ນ້ອງ ຄອມເມັນຊ່ອຍກັນແດ່ເດີ. ຢາກໃຫ້ ດຽວນີ້ເພິ່ນມາຢູ່ບ້ານ ຢູ່ເມືອງຊົນ ໄປພີ່ນ້ອງ. ເມືອງຊົນ. ເພາະວ່າຕອນນັ້ນເຫັນນ້ອງພັດໄຊເພິ່ນເວົ້າຢູ່ ອ້າຍອາດເພິ່ນບໍ່ແມ່ນໄປຢູ່ເມືອງຊົນບໍ່? ບ່າວນົງກໍເລີຍຄິດວ່າໜ້າຈະແມ່ນຄົນຄົນດຽວກັນນີ້ແຫຼະ. ກໍເລີຍວ່າບ່າວນົງກໍຕາມຫາຕັ້ງແຕ່ອາທິດກ່ອນແຫຼະ ມາທຳອິດມື້ນັ້ນ ມາບໍ່ເຫັນເພິ່ນ. ບໍ່ມີຜູ້ໃດຢູ່ເຮືອນເລີຍນະ ທັງເອີ້ນທັງຮ້ອງ. ເພິ່ນວ່າໄປທຸລະແລ້ວ ລູກຫຼານເພິ່ນນັ້ນແຫຼະ ຫຼານເລນຫຼອນເພິ່ນ. ໄປທຸລະແລ້ວເພິ່ນວ່າ ກໍເລີຍມາເມື່ອວານອີກ ໄປພີ່ນ້ອງ ມາຕອນແລງ ມາຖາມ ໂອ້ ຜູ້ດຽວກັນເລີຍ ກໍຢູ່ໃນຄລິບ ໄປພີ່ນ້ອງ ເນາະ ເລື່ອງຫາຢູ່ຫາກິນແຕ່ລະມື້ນີ້ເຮັດຈັ່ງໃດ? ຜູ້ຂ້າບໍ່? ໂດຍ ອາໄສກິນລູກນຳຫຼານນີ້ແຫຼະ. ໂອ້ ໂດຍ ມີຫຍັງກໍກິນໄປ. ໂດຍ ໂດຍ ບໍ່ມີກໍອົດ ຄືວ່າ. ໂດຍ ມີກິນ ບໍ່ມີກໍອົດ. ສະແດງວ່າລູກຫຼານມີຢູ່ມີກິນ ພາຢູ່ພາກິນຕາມເຮົາມີ ວ່າຊັ້ນເຖາະເນາະ. ໂດຍ ກິນຕາມໄດ້ ໃຊ້ຕາມມີ. ເພາະວ່າເຮົາກະທຳງານກໍບໍ່ໄດ້ເນາະ. ໂດຍ ເຮັດວຽກກໍບໍ່ໄດ້ແລ້ວ ໄປພີ່ນ້ອງ. ອັນນີ້ຂໍອະນຸຍາດຖາມ ທີ່ອາການແບບສັ່ນໆນີ້ ເກີດມາແຕ່ນ້ອຍບໍ່? ເປັນມາແຕ່ນ້ອຍບໍ່? ບໍ່ໄດ້ ຜູ້ຂ້າກໍເປັນໄດ້ປະມານ 5-6 ປີ. ໂອ້ ມັນເລີ່ມສັ່ນມາເທື່ອລະໜ້ອຍ ເທື່ອລະໜ້ອຍ. ໂດຍ ໂດຍ 5-6 ປີຄືນຫຼັງໄປພີ່ນ້ອງ ກໍຊິປະມານປີ 2020 ນີ້ແຫຼະ. ເລີ່ມແຕ່ 2017 18. ໂອ້ ມັນເລີ່ມສັ່ນຄ່ອຍໆໄປນີ້ ນີ້ຊີ້ນີ້. ແຕ່ມັນກໍເຮົາບໍ່ໄດ້ໃສ່ໃຈສຸຂະພາບຄືວ່າຫັ້ນແຫຼະເນາະ. ຕອນນັ້ນກໍຄິດວ່າມັນຊິບໍ່ເປັນແບບນີ້ຫັ້ນນະ. ໂດຍ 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 ປ່ອຍປະລະເລີຍມາເລີຍ ແລ້ວກໍຈົນວ່າມາເລີ່ມທີ່ວ່າ ແຮງຂຶ້ນ ແຮງຂຶ້ນ ແຮງຂຶ້ນເລື້ອຍໆ. ແຕ່ວ່າເບິ່ງຮ່າງກາຍອ້າຍນີ້ ເປັນຄົນແຂງແຮງ ກ້າມໃຫຍ່ແມ່ນບໍ່ ແບບ ໂດຍ ຄັນເພິ່ນເປັນປົກກະຕິນີ້ ໂອ້ ທຳງານໜັກນີ້ສະບາຍ ເປັນຄົນແຂງແຮງວ່າຊັ້ນເຖາະ. ນະ ຄິດວ່າເປັນມາແຕ່ກຳເນີດ. ບໍ່ ເຄີຍໄດ້ໄປຫາໝໍ ເຄີຍໄປ ປຶກສາເພິ່ນບໍ່? ໄປຢູ່. ເພິ່ນວ່າຈັ່ງໃດ? ເພິ່ນວ່າເປັນໂລກພາກິນສັນ. ພາກິນສັນ. ໂດຍ ໂອ້ ໂລກຫຍັງ ຈັ່ງວ່າແຫຼະ ເສັ້ນ ກ່ຽວກັບເສັ້ນນີ້ເນາະ. ໂດຍ ກ່ຽວກັບເອັນກັບເສັ້ນນັ້ນແຫຼະ. ເປັນໂລກຄວາມເສື່ອມຂອງລະບົບປະສາດທີ່ສົ່ງຜົນຕໍ່ການເຄື່ອນໄຫວ. ແມ່ນ ເກີດຈາກການ ເວລາເຮົາຍ່າງແລ້ວມັນຈະລົ້ມ ປະສາດ. ໂອ້ ເວລາຖອຍຫຼັງນີ້ຕ້ອງໄດ້ຕັ້ງສະຕິຄັກໆ ແລ້ວຖອຍຫຼັງ ແລ້ວກ້າວຂຶ້ນ ຕັ້ງຫຼັກບໍ່ໄດ້ໃນຫ້ອຍລົ້ມເດ້ເນາະ. ແມ່ນ ໄປຂ້າງໜ້ານີ້ພໍໄປໄດ້ຢູ່. ໂອ້ ແຕ່ກໍໄປຊ້າໆນະ. ໂດຍ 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 ຂຶ້ນຫຼັງນີ້ ສັ່ນເນາະ ກ້າມເນື້ອມັນຊິເກັງເນາະ. ແມ່ນໆ. ອໍ ແມ່ນໝົດເລີຍ. ໃນມືແນ່ນີ້ຊາບໍ່? ເສຍການຊົງຕົວ. ບ່າວບອດກໍໄດ້ເນາະ ເບິ່ງຮອບທີສອງ ຮອບນີ້ກະເຫັນແລ້ວກະບໍ່ຢາກໃຫ້ມັນເກີດເລື່ອງເນາະພີ່ນ້ອງ ບໍ່ຢາກໃຫ້ເກີດເລື່ອງເກີດລາວເລີຍພີ່ນ້ອງເອີຍ. ອ້າຍນ້ອງກັນ ມີແຕ່ວ່າຢາກໃຫ້ຖືກຕ້ອງປອງດອງກັນພີ່ນ້ອງເອີຍ. ຄືເຊັ່ນເຮົາກັບບ່າວໂອລິນີ້ ເຮົາກໍຍ່າງໄປກິນເອັມຮ້ອຍ ໄປກິນນ້ຳເຢັນຄູ່ມື້ ອ້າຍນ້ອງຢູ່ໃກ້ກັນ ມີຫຍັງສຸກດິບ ສຸກໆ ກໍເລົ່າໃຫ້ກັນຟັງພີ່ນ້ອງເອີຍເນາະ. ບໍ່ຢາກໃຫ້ຮ້າຍໃຫ້ເລວກັນແຫຼະ ໃຜກໍອາຍຸມັນຫຼາຍລະ ຄົນເຮົານີ້ບໍ່ໄດ້ຢູ່ເຫິງດອກໃນໂລກນີ້ພີ່ນ້ອງເອີຍ. ກະຈາກກັນລະ ມີແຕ່ວ່າຄັນໄດ້ຢູ່ ຍັງມີຊີວິດຢູ່ ລະຢາກໃຫ້ຮັກແພງກັນ ບໍ່ວ່າຊິເປັນໃຜເນາະ. ທາງບ່າວບອດເອງກະບໍ່ໄດ້ຢາກມີເລື່ອງມີລາວກັບ FC ຈັ່ງຊັ້ນຈັ່ງຊີ້ ບໍ່ແມ່ນວ່າຕໍ່ຕ້ານແທນເອື້ອຍບົວຄຳຈັ່ງຊັ້ນຈັ່ງຊີ້. ເຮົາກະເບິ່ງຄລິບຄືກັນພີ່ນ້ອງເອີຍ. ເຮົາກະບໍ່ຢາກໃຫ້ຜູ້ໃດຜູ້ໜຶ່ງຕ້ອງລຳບາກຫັ້ນນາເນາະ ບໍ່ຢາກໃຫ້ທັງອ້າຍອາດລຳບາກ ບໍ່ຢາກໃຫ້ທັງເອື້ອຍບົວຄຳລຳບາກ. ບ່າວບອດນີ້ເປັນຄົນຈິດໃຈທີ່ອ່ອນໄຫວ ບໍ່ຢາກໃຫ້ໃຜລຳບາກ ເຫັນຄົນທີ່ລຳບາກ ເຫັນຄົນທີ່ທຸກຍາກແລ້ວ ບ່າວບອດນະເປັນບໍ່ຄັກບໍ່ແນ່ບໍ່ມ່ວນໃນຫົວໃຈພີ່ນ້ອງເອີຍ. ທັງໆທີ່ດິນນະ ຜູ້ໃຫຍ່ເພິ່ນນະເຮັດໃຫ້ແລ້ວ ກະຢູ່ນຳກັນໃຫ້ມັນຖືກກັນຊະເນາະ ເວົ້າກັນ ຈັກຊິເຮັດຈັ່ງໃດ. ເຫດຜົນຄວາມໃນຫຼັງກ້ອງນີ້ ບໍ່ຮູ້ວ່າເພິ່ນເວົ້າກັນຈັ່ງໃດ ສອງເອື້ອຍນ້ອງນີ້ ກໍບ່າວບອດກໍບໍ່ເຂົ້າໃຈຄືກັນເນາະ ແລະຄົນນອກ ຫຼືວ່າຄົນຢູ່ໃສກໍຕາມ ບໍ່ເຂົ້າໃຈຄືກັນຈັກຄົນດອກ ຄວາມໃນ ເຊັ່ນດຽວກັນກັບຜົວກັບເມຍນີ້ແຫຼະ. ຄວາມສຸກດິບ ບໍ່ມີໃຜເຫັນກາຍເປືອຍກາຍສ່ຳຜົວກັບເມຍ ພີ່ນ້ອງເອີຍ. ນິດໄສໃຈຄໍ ນັບແຕ່ທຸກສິ່ງທຸກຢ່າງ ຜົວກັບເມຍນີ້ຮູ້ຂີ້ຮູ້ຍ່ຽວກັນເບິດກວ່າຜູ້ອື່ນ. ເລື່ອງລາວໃນຄອບຄົວມີສອງຜົວເມຍເທົ່ານັ້ນທີ່ຮູ້ກັນທີ່ສຸດ ນິດໄສໃຈຄໍ. ມັນແບບນີ້ແຫຼະ ອັນນີ້ຄືກັນ ສອງຄົນເທົ່ານັ້ນທີ່ຮູ້ນິດໄສເພິ່ນ ສອງຄົນອ້າຍນ້ອງ ວ່າເພິ່ນເວົ້າກັນແນວໃດ ຫຼັງໄມຈັ່ງຊັ້ນຈັ່ງຊີ້ເນາະ. ເຮົາເປັນພຽງພາຍນອກ ເຮົາກະເບິ່ງຢູ່ຫ່າງໆເນາະ ໃນໃຈກະຢາກໃຫ້ຖືກຕ້ອງປອງດອງກັນຫັ້ນລະ ເວົ້າງ່າຍໆຊະເນາະ. ໂອເຄ ພີ່ນ້ອງ ຄລິບນີ້ກະໄດ້ ຊິໄດ້ຈົບຄລິບລົງສ່ຳນີ້ແຫຼະເນາະ. ໃນໃຈທາງບ່າວບອດກະຢາກພາວະນາໃຫ້ບໍ່ໃຫ້ເກີດເລື່ອງເຖິງຂັ້ນໄດ້ຄ້ຳໄດ້ຂາຍດິນດອກ ພີ່ນ້ອງເອີຍເນາະ. ໃນເມື່ອເລື່ອງມັນເບົາບາງໄປແລ້ວຫັ້ນນະ ຫຼືວ່າທາງຜູ້ເພິ່ນໄປຖ່າຍຄລິບ ຫຼືມີຜູ້ຫຼັກຜູ້ໃຫຍ່ໃຫ້ໄປຄົ້ນຄວ້າໄປເດີນເລື່ອງບໍ່ ຫຼືວ່າຈັ່ງໃດ ນີ້ກະບໍ່ເຂົ້າໃຈຄືກັນ ພີ່ນ້ອງເອີຍ. ລໍເບິ່ງລໍຕິດຕາມເນາະ ເລື່ອງນີ້ກະໄດ້. ມີແຕ່ວ່າເຮົາພວກຊຸມເຮົາຜູ້ຢູ່ນອກເນາະ FC ທຸກທ່ານ ມີແຕ່ພາວະນາສາທຸຍໍມືນຳກັນວ່າບໍ່ໃຫ້ເກີດເລື່ອງເກີດລາວຂຶ້ນອີກ ເຖິງຂັ້ນໄດ້ຄ້ຳໄດ້ຂາຍໃຫ້ຜູ້ໃດຜູ້ໜຶ່ງຕ້ອງລຳບາກຈົນວ່າບໍ່ມີບ່ອນຢູ່ບ່ອນເຊົາເນາະ. ຖ້າຢູ່ເຊົາລະກັບມາຢູ່ນຳກັນ ມັນຈັ່ງສະຫງົບ ມັນຈັ່ງບໍ່ເປັນເລື່ອງເປັນລາວ ພີ່ນ້ອງເອີຍ. ເພາະວ່າທໍ້ແທ້ເຫຼືອເກີນກັບເລື່ອງລາວນີ້ ເມື່ອຍ ໂຕ້ກັນໄປກັນມາ. ບ່າວບອດແຮ່ງເປັນຄົນອ່ອນໄຫວຢູ່ ເປັນຄົນທີ່ສົງສານຄົນ ບ່າວບອດນະເນາະ. ເອົາ ໂອເຄ ບາດນີ້ຄລິບນີ້ບາຍບາຍເດີ. ມີຫຍັງເຮົາກະຊິຕິດຕາມເບິ່ງເນາະ. ມີຢູ່ຜູ້ໃຫຍ່ບອກໃຫ້ບ່າວບອດເຂົ້າໄປຫາທາງເອື້ອຍບົວຄຳ ກະແຕ່ວ່າບ່າວບອດກະຢ້ານມັນເປັນດຣາມານີ້ແຫຼະ ບ່າວບອດຈັ່ງບໍ່ໄດ້ເຂົ້າໄປ ກະຍ້ອນເລື່ອງມັນງຽບໄປນີ້ແຫຼະ ພີ່ນ້ອງເອີຍ. ແຕ່ວ່າຖ້າເພິ່ນບອກຊ້ຳໆອີ່ຫຼີ ເຮົາກະເຂົ້າໄປຢູ່ເນາະ ເພິ່ນກະຢາກເບິ່ງຢາກເຫັນນະ. ແຕ່ວ່າຢ້ານມັນເລື່ອງເກົ່າເອົາມາເລົ່າ ມັນຊິລຸກຫັ້ນນະ ກະເລີຍບໍ່ຢາກເຂົ້າໄປ. ຖ້າມີ FC ເພິ່ນວ່າໃຫ້ເຂົ້າໄປ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຂົ້າໄປແນວໃດ ຫຼາຍຄົນເຮົາກະຊິໄດ້ຈຳເປັນເຂົ້າໄປເນາະ ໃຫ້ FC ເບິ່ງ. ເອົາ ໂອເຄ ພີ່ນ້ອງເອີຍ ຈັ່ງໃດກະຜິດພາດກະຂໍໂທດຂໍອະໄພໃນຄລິບນີ້ເນາະ. ແຕ່ວ່າໃນຄວາມຄິດຂອງບ່າວບອດກະມີສ່ຳນັ້ນລະ ພີ່ນ້ອງເອີຍເນາະ. ໃນຄວາມຄິດເຫັນຂອງບ່າວບອດ ຢາກໃຫ້ບໍ່ເກີດເລື່ອງ ຢາກໃຫ້ຖືກຕ້ອງປອງດອງກັນສ່ຳນັ້ນເນາະ. ບ່າວບອດກະອີສົງສານຄົນ ບໍ່ຢາກໃຫ້ຝ່າຍໃດຝ່າຍໜຶ່ງຕ້ອງມາຮັບເຄາະເນາະ. ຢາກໃຫ້ໄດ້ດີເບິດສອງທ່ານເບິດທຸກຄົນ ບໍ່ໃຫ້ໃຜລຳບາກ. ໂອເຄ ພີ່ນ້ອງເອີຍ.